ເຫດການທີ່ກຳລັງເປັນທີ່ວິພາກວິຈານຢ່າງໜັກໃນປະເທດຫວຽດນາມ ກໍຄືລູກສາວແທ້ໆຮ່ວມມືກັບແຟນໜຸ່ມນຳພໍ່ແທ້ໆໄປຖິ້ມໄວ້ຢູ່ວັດ ພ້ອມກັບຖິ້ມຈົດໝາຍໜຶ່ງສະບັບ ທັງໆທີ່ພໍ່ກຳລັງຢູ່ໃນອາການປ່ວຍໜັກ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ປະເທດເພື່ອນບ້ານຂອງເຮົາ ກໍຄືເກີດຂຶ້ນທີ່ຫວຽດນາມ. ເຫດການທີ່ກຳລັງເປັນທີ່ວິພາກວິຈານຢ່າງໜັກໃນປະເທດຫວຽດນາມ ກໍຄືລູກສາວແທ້ໆຮ່ວມກັບແຟນໜຸ່ມ ຫຼືວ່າຜົວນຳພໍ່ແທ້ໆໄປຖິ້ມໄວ້ຢູ່ວັດ ພ້ອມກັບຖິ້ມຈົດໝາຍໄວ້ໜຶ່ງສະບັບ ທັງໆທີ່ພໍ່ຢູ່ໃນອາການປ່ວຍຄ່ອນຂ້າງທີ່ຈະໜັກ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈດັນຈິຂອງປະເທດຫວຽດນາມ. ກ່ຽວກັບເຫດການທີ່ຊາຍຊະລາຄົນໜຶ່ງຖືກນຳໄປຖິ້ມໄວ້ຢູ່ທີ່ວັດດົງ ເຂດຕຳບົນຫຼັກເຟືອງ ນະຄອນໄຮຟອງ ປະເທດຫວຽດນາມ, ເຊິ່ງເຫັນໄດ້ຊັດເຈນວ່າຊາຍຄົນດັ່ງກ່າວແມ່ນເຖົ້າແຮງແລ້ວ ແລະ ກະແຖມສຸຂະພາບກໍບໍ່ຄ່ອຍດີ, ແທບບໍ່ມີເຫື່ອບໍ່ມີແຮງທີ່ຈະຊ່ວຍເຫຼືອຕົນເອງໄດ້ດ້ວຍຊ້ຳ. ສັງເກດເບິ່ງຈັງຫວະທີ່ຊາຍຊະລາຄົນດັ່ງກ່າວໄດ້ລົງຈາກລົດ, ຂາຂອງລາວບໍ່ສາມາດທີ່ຈະຮັບນ້ຳໜັກຂອງໂຕໄດ້ ແລະ ຍັງບໍ່ສາມາດທີ່ຈະປະຄອງຕົນເອງໃຫ້ຢືນທ່ຽງໄດ້. ແຕ່ເຖິງຢ່າງໃດກໍຕາມ, ລູກສາວ ແລະ ລູກເຂີຍກໍຍັງບໍ່ໄດ້ປ່ຽນໃຈ, ຍັງຄົງປະຄອງເອົາຊາຍຊະລາຄົນດັ່ງກ່າວ ເພື່ອທີ່ຈະເຂົ້າໄປຖິ້ມໄວ້ທີ່ວັດຕາມຈຸດປະສົງເດີມ, ພ້ອມທັງຖິ້ມຈົດໝາຍນ້ອຍເອົາໄວ້ສະບັບໜຶ່ງ ກໍຄືເນື້ອໃນຈົດໝາຍຂຽນວ່າ ຂ້ອຍມີບັນຫາທາງດ້ານສຸຂະພາບຈິດ ຫຼືວ່າລະບົບປະສາດ ແລະ ກະເຈັບຂາ, ຂໍຄວາມເມດຕາຈາກທາງວັດ ຊ່ວຍເຫຼືອເບິ່ງແຍງຂ້ອຍດ້ວຍ, ຂ້ອຍຂໍຂອບໃຈທາງວັດຈາກໃຈຈິງ. ອັນນີ້ກໍຄືເນື້ອໃນຂອງຈົດໝາຍທີ່ຖິ້ມໄວ້ເນາະ, ກໍຄືເຊື່ອວ່າລູກສາວຈະເປັນຜູ້ທີ່ວ່າຂຽນເອົາໄວ້ໃຫ້. ຫຼັງຈາກທີ່ວ່າຊາຍຊະລາຄົນດັ່ງກ່າວຖືກຖິ້ມທີ່ວັດແລ້ວ, ລູກສາວ ແລະ ລູກເຂີຍກໍໄດ້ຂັບລົດອອກໄປຢ່າງບໍ່ໃຍດີ. ເວລາຜ່ານໄປ ໄດ້ມີຜູ້ຄົນແຖວນັ້ນສັງເກດເຫັນຊາຍຊະລາກຳລັງນອນຢູ່ທີ່ບໍລິເວນວັດເປັນເວລານານ ຈຶ່ງໄດ້ເຂົ້າໄປສອບຖາມ, ແຕ່ວ່າບໍ່ໄດ້ໃຈຄວາມ. ຫຼັງຈາກນັ້ນ ຄົນໃນພື້ນທີ່ຈຶ່ງໄດ້ຊອກສືບຫາທີ່ມາຂອງຊາຍຄົນດັ່ງກ່າວ, ຈົນໄດ້ໄປເປີດກ້ອງວົງຈອນປິດບໍລິເວນໜ້າວັດ, ຈຶ່ງໄດ້ຮູ້ວ່າຊາຍຊະລາຄົນດັ່ງກ່າວໄດ້ມາກັບລົດກະປ໋ອງສີແດງຍີ່ຫໍ້ວິນຟາສ, ເຊິ່ງວ່າເປັນຜູ້ຍິງ ແລະ ກະຜູ້ຊາຍທີ່ເປັນຜູ້ເອົາມາປ່ອຍໄວ້ທີ່ວັດ. ຫຼັງຈາກທີ່ຄລິບນີ້ຖືກເຜີຍແຜ່ລົງໃນໂຊຊຽວ ເພື່ອປະກາດຫາຄົນໃນຄລິບໃຫ້ມາຮັບຊາຍຊະລາຄົນດັ່ງກ່າວເອົາກັບຄືນໄປ ແລະ ກະຊາວເນັດທົ່ວຫວຽດນາມໄດ້ຮັບຮູ້ເລື່ອງລາວ ຈົນກາຍເປັນທີ່ວິພາກວິຈານຢ່າງໜັກໃນໂຊຊຽວຂອງຫວຽດນາມໃນປັດຈຸບັນ. ທຸກສຳນັກຂ່າວນຳສະເໜີຂ່າວນີ້, ແຕ່ກໍຍັງບໍ່ມີໃຜມາຮັບຊາຍຊະລາຄົນດັ່ງກ່າວກັບເທື່ອ. ຜູ້ນຳຊຸມຊົນຕຳບົນຫຼັກເຟືອງໄດ້ໃຫ້ຮູ້ວ່າ ພາຍຫຼັງທີ່ໄດ້ຮັບຊາບຂໍ້ມູນ, ທາງຄະນະກຳມະການປະຊາຊົນຕຳບົນ ກໍຄືໄດ້ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອດຳເນີນການສືບສວນ ແລະ ກະສອບສວນຫາຄວາມຈິງທັນທີ. ໃນເບື້ອງຕົ້ນ ເຈົ້າໜ້າທີ່ສາມາດລະບຸຕົວຂອງຊາຍຊະລາຄົນດັ່ງກ່າວ ລວມທັງຍິງສາວທີ່ວ່າເປັນຜູ້ເອົາລາວມາຖິ້ມໄວ້ຢູ່ທີ່ວັດໄດ້ແລ້ວ. ເຊິ່ງຜ່ານການສອບສວນພົບວ່າ ຍິງສາວຜູ້ນັ້ນກໍແມ່ນລູກສາວແທ້ໆຂອງຊາຍຊະລານັ້ນເອງ. ໃນສ່ວນຂອງເຫດຜົນທີ່ວ່າລູກສາວແທ້ໆຕັດສິນໃຈເອົາພໍ່ທີ່ຊະລາພາບຂອງຕົນເອງມາຖິ້ມໄວ້ທີ່ວັດ ແມ່ນຍ້ອນສະພາບຄອບຄົວທີ່ກຳລັງປະສົບບັນຫາດ້ານການເງິນ ແລະ ກໍມີຄວາມຫຍຸ້ງຍາກຂັດສົນຄ່ອນຂ້າງທີ່ຈະຫຼາຍ. ລູກສາວຈຶ່ງໄດ້ຕັດສິນໃຈນຳເອົາຜູ້ເປັນພໍ່ມາໄວ້ທີ່ວັດດົງ. ຜູ້ນຳຊຸມຊົນຕຳບົນຫຼັກເຟືອງໃຫ້ຂໍ້ມູນວ່າ ກໍຄືຜ່ານຂະບວນການສອບສວນໃຫ້ຮູ້ວ່າ ຜູ້ທີ່ວ່າເປັນພໍ່ເອງກໍໄດ້ຕົກລົງເຫັນດີໃຫ້ລູກສາວນຳຕົນເອງມາຝາກໄວ້ຢູ່ທີ່ວັດດັ່ງກ່າວເພື່ອອາໄສຢູ່. ຢ່າງໃດກໍຕາມ, ໃນມື້ນີ້ທາງຄະນະກຳມະການປະຊາຊົນຕຳບົນຈະເຊີນຄອບຄົວດັ່ງກ່າວເຂົ້າມາພົບ ເພື່ອທີ່ຈະໃຫ້ຮັບຕົວຊາຍຊະລາກັບຄືນໄປເບິ່ງແຍງຢູ່ທີ່ເຮືອນຄືເກົ່າ, ເພາະທາງວັດບໍ່ສາມາດທີ່ຈະເບິ່ງແຍງຊາຍຊະລາຄົນນັ້ນໄດ້ ເນື່ອງຈາກຊາຍຄົນນັ້ນກໍຄືມີພະຍາດປະຈຳໂຕ ແລະ ກໍສຸຂະພາບຄ່ອນຂ້າງທີ່ຈະອ່ອນແອແຮງ ຈົນບໍ່ສາມາດທີ່ຈະຊ່ວຍເຫຼືອຕົນເອງໄດ້ເລີຍເນາະ. ອັນນີ້ກໍຄືຂໍ້ມູນທີ່ທາງເພຈເພິ່ນເອົາລົງມາໄວ້ເນາະ. ທຸກມື້ນີ້ກໍຄືເອົາແນ່ເອົານອນກັບຊີວິດບໍ່ໄດ້, ແມ້ແຕ່ລູກແທ້ໆ ກໍຄືລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ ກໍບໍ່ສາມາດທີ່ຈະເພິ່ງພາຫຍັງໄດ້, ແມ້ແຕ່ຍາມເຈັບປ່ວຍລົ້ມຕາຍກໍເພິ່ງພາບໍ່ໄດ້. ເປັນອີກເຫດການສະເທືອນຂວັນໜຶ່ງໃນສັງຄົມຂອງຫວຽດນາມໃນປັດຈຸບັນ, ເຊິ່ງວ່າກຳລັງເປັນທີ່ວິພາກວິຈານ. ທີ່ຈິງສັງເກດຈາກຖານະຂອງລູກສາວ ແລະ ກໍລູກເຂີຍ ກໍໜ້າຈະບໍ່ໄດ້ຫຍຸ້ງຍາກປານໃດເນາະ, ກໍຄືບໍ່ໜ້າຈະລຳບາກເຖິງຂັ້ນວ່າເອົາພໍ່ມາປ່ອຍຖິ້ມໄວ້ຢູ່ວັດ. ກໍຍັງເຫັນແຕ່ງຕົວດີ ມີລົດໃຫຍ່ຂັບຢູ່, ບໍ່ໜ້າຈະຂັດສົນຈົນເຖິງຂັ້ນວ່າເອົາພໍ່ມາປ່ອຍໄວ້ຢູ່ວັດແບບນີ້ເນາະ. ເຊິ່ງອາດຈະເນື່ອງດ້ວຍບັນຫາຂອງຄົນຊະລາທີ່ກາຍເປັນພາລະຕ້ອງດູແລຢ່າງໃກ້ຊິດ, ທັງເລື່ອງຂອງກາຍະພາບທີ່ມັນໂລຍລາ ແລະ ກໍບວກກັບອາການລົ້ມປ່ວຍທີ່ວ່າຕ້ອງໄດ້ເບິ່ງແຍງໃກ້ຊິດເປັນພິເສດເນາະ. ສຳລັບຄົນເຖົ້າຊະລາທີ່ມີໂລກປະຈຳຕົວ ກໍຄືຈະບໍ່ມີເວລາໄປເຮັດວຽກເຮັດງານ, ຕ້ອງໄດ້ເຝົ້າຕະຫຼອດ 24 ຊົ່ວໂມງ. ແຕ່ທີ່ຈິງມັນກໍມີທາງເລືອກທີ່ດີກວ່ານັ້ນ, ກວ່າ ການປ່ອຍວັດຢູ່ ກໍຄືພາໄປທີ່ບ້ານພັກຄົນຊະລາ. ໃນຫວຽດນາມກໍມີບ້ານພັກຄົນຊະລາຄືກັນເນາະ. ທີ່ນັ້ນຈະມີຄົນລຸ້ນລາວຄາວດຽວກັນ ກໍຄືພໍໄດ້ເວົ້າໄດ້ລົມ ແລ້ວກໍມີໝູ່ທີ່ຈະເວົ້າຈາພາທີ ຫຼືວ່າໂອ້ລົມກັນໄດ້ ກໍຫາຍເຫງົາໄປໄດ້ຫຼາຍສົມຄວນ. ແຖມມີແພດ ແລ້ວກໍພະຍາບານທີ່ຄອຍເບິ່ງແຍງໃກ້ຊິດ ເວລາເຈັບປ່ວຍເຈັບເປັນກໍຈະມີຄົນດູແລເນາະ. ມັນກໍດີກວ່າການເອົາໄປປ່ອຍຢູ່ວັດ ເພາະວ່າຄູບາຢູ່ວັດເພິ່ນກໍມີກິດນິມົນອີ່ຫຍັງຕ່າງໆຂອງເພິ່ນເນາະ ບໍ່ມີເວລາຊິມາເບິ່ງຊາຍຊະລາຄົນດັ່ງກ່າວເນາະ. ທາງທີ່ດີ ຄັນວ່າບໍ່ໄຫວແທ້ໆ ກໍໄປຝາກບ້ານພັກຄົນຊະລາ ແລ້ວກໍສົ່ງເຂົ້າສົ່ງນ້ຳ ສົ່ງເງິນສົ່ງຄຳກໍວ່າໄປເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວດີສຳລັບ ສປປ ລາວ ຂອງເຮົາ ກໍຄືກຸ່ມບໍລິສັດ ຊັນ ກຣຸບ ຈາກ ສສ ຫວຽດນາມ ກຳລັງສຶກສາຄວາມເປັນໄປໄດ້ໃນການລົງທຶນເລື່ອງຂອງການທ່ອງທ່ຽວຢູ່ແຂວງຈຳປາສັກ ທາງພາກໃຕ້ຂອງ ສປປ ລາວ ນັ້ນເອງ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ The Tian Times. ແຂວງຈຳປາສັກກຳລັງເປີດຮັບການລົງທຶນດ້ານການທ່ອງທ່ຽວຂະໜາດໃຫຍ່ຈາກກຸ່ມບໍລິສັດ ຊັນ ກຣຸບ ຂອງ ສສ ຫວຽດນາມ ເຊິ່ງເປັນຜູ້ພັດທະນາໂຄງການບານາຮິວ ແລະ ການລະບົບກະເຊົ້າລອຍຟ້າທີ່ມີຊື່ສຽງໃນດານັງ. ການເຄື່ອນໄຫວນີ້ແມ່ນໃນຂະນະທີ່ອຳນາດການປົກຄອງທ້ອງຖິ່ນພະຍາຍາມທີ່ຈະຊຸກຍູ້ໃຫ້ພາກໃຕ້ຂອງ ສປປ ລາວ ກາຍເປັນຈຸດໝາຍປາຍທາງການທ່ອງທ່ຽວລະດັບພາກພື້ນທີ່ໃຫຍ່ຂຶ້ນກວ່າເກົ່າ. ໃນວັນທີ 9 ພຶດສະພາ 2026 ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ໄດ້ນຳພາຄະນະຜູ້ແທນເດີນທາງໄປນະຄອນດານັງ ເພື່ອພົບປະກັບບັນດາຜູ້ບໍລິຫານຂອງບໍລິສັດ ຊັນ ກຣຸບ ແລະ ກໍນຳສະເໜີສະຖານທີ່ທີ່ມີທ່າແຮງໃນການລົງທຶນຫຼາຍແຫ່ງທົ່ວແຂວງຈຳປາສັກ. ໂດຍຂໍ້ສະເໜີດັ່ງກ່າວໄດ້ເນັ້ນໃສ່ສາມສະຖານທີ່ຫຼັກໆ ກໍຄື ເຂດພູສູງ ກໍຄືພູສະເຫຼົາ, ພູມະໂລງ ໃນເມືອງໂພນທອງ ຂອງແຂວງຈຳປາສັກ ເຊິ່ງວ່າມີຊື່ສຽງທາງດ້ານທິວທັດແບບພາໂນຣາມາຂອງແມ່ນ້ຳຂອງ ແລະ ກໍຕໍ່ມາກໍຈະເປັນເຂດພູພຽງບໍລະເວນໃນເມືອງປາກຊ່ອງ ເຊິ່ງວ່າມີອຸນຫະພູມທີ່ເຢັນສະບາຍຕະຫຼອດປີປະມານ 18 ຫາ 20 ອົງສາເຊ ເຊິ່ງເໝາະສົມແກ່ການພັດທະນາເປັນຣີສອດລະດັບພຣີມຽມ ແລະ ຕໍ່ມາກໍຈະເປັນເຂດສີພັນດອນໃນເມືອງໂຂງ ເຊິ່ງວ່າເປັນບ່ອນຕັ້ງຂອງເກາະ ຫຼືວ່າດອນ 4,000 ແຫ່ງ ແລະ ກໍເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ມີຊື່ສຽງທີ່ສຸດແຫ່ງໜຶ່ງໃນພາກໃຕ້. ຕາມການໃຫ້ຂໍ້ມູນຂອງເຈົ້າໜ້າທີ່ຂອງແຂວງ, ຕົວແທນຂອງ ຊັນ ກຣຸບ ໄດ້ສະແດງຄວາມສົນໃຈຢ່າງສູງຕໍ່ກັບຂໍ້ສະເໜີດັ່ງກ່າວ ແລະ ກໍຢືນຢັນວ່າທາງບໍລິສັດມີແຜນທີ່ຈະເດີນທາງມາຢ້ຽມຢາມແຂວງຈຳປາສັກໃນເດືອນມິຖຸນາ 2026 ນີ້ ເພື່ອດຳເນີນການສຳຫຼວດຄວາມເປັນໄປໄດ້ທັງໃນສາມສະຖານທີ່ທີ່ວ່າມີການສະເໜີໄປ. ກຸ່ມບໍລິສັດ ຊັນ ກຣຸບ ສ້າງຕັ້ງຂຶ້ນໃນປີ 2007 ເປັນໜຶ່ງໃນຜູ້ພັດທະນາດ້ານການທ່ອງທ່ຽວ ແລະ ກະໂຄງການພື້ນຖານທີ່ໃຫຍ່ທີ່ສຸດຂອງ ສສ ຫວຽດນາມ. ທາງບໍລິສັດເປັນທີ່ຮູ້ຈັກກັນດີໃນໂຄງການຕ່າງໆ ເຊັ່ນ Sun World Ba Na Hills ໃນເມືອງດານັງ ແລະ ກະ Golden Bridge ແລະ ກະກະເຊົ້າລອຍຟ້າ ແຟນຊີປັນ ໃນຊາປາ ແລະ ກະໂຄງການຣີສອດ ສະຖານທີ່ທີ່ເປັນສະຖານບັນເທີງຂະໜາດໃຫຍ່ອີກຫຼາຍແຫ່ງທົ່ວປະເທດຫວຽດນາມ. ໂດຍສະເພາະແມ່ນການພັດທະນາແຫຼ່ງທ່ອງທ່ຽວຕາມເຂດພູດອຍທີ່ເຊື່ອມຕໍ່ດ້ວຍລະບົບກະເຊົ້າໄຟຟ້າຂະໜາດໃຫຍ່ ແລະ ກະໂຄງການຣີສອດແບບຄົບວົງຈອນ. ເຈົ້າໜ້າທີ່ໃນແຂວງຈຳປາສັກກ່າວວ່າ ທີ່ຕັ້ງຂອງແຂວງທີ່ນອນຢູ່ໃນແລວເສດຖະກິດຕາເວັນອອກຕາເວັນຕົກ ທີ່ເຊື່ອມຕໍ່ກັບປະເທດໄທ, ກຳປູເຈຍ, ຫວຽດນາມ ແລະ ລາວ ເຮັດໃຫ້ມີທ່າແຮງສູງໃນເລື່ອງຂອງການເຕີບໂຕຂອງການທ່ອງທ່ຽວລະດັບພາກພື້ນ ແລະ ກໍນອກຈາກນີ້ຍັງໄດ້ຍົກໃຫ້ເຫັນຂໍ້ໄດ້ປຽບທີ່ສຳຄັນ ເຊັ່ນ ແຫຼ່ງມໍລະດົກໂລກ, ວັດພູ, ໂອກາດໃນການທ່ອງທ່ຽວແບບອະນຸລັກນ້ຳຕົກຕາດ ແລະ ກໍຜະລິດຕະພັນກະສິກຳເຂດໜາວ ລວມມີກາເຟ, ແມັກຄາເດເມຍ, ບລູເບີຣີ ແລະ ກໍແບລັກເບີຣີ. ການສຶກສາຫາລືຄັ້ງນີ້ແມ່ນສ່ວນໜຶ່ງຂອງຄວາມພະຍາຍາມທີ່ກວ້າງຂຶ້ນ ເພື່ອຮັດແໜ້ນເລື່ອງຂອງຄວາມຮ່ວມມືດ້ານເສດຖະກິດ ແລະ ການທ່ອງທ່ຽວລະຫວ່າງແຂວງຈຳປາສັກ ແລະ ນະຄອນດານັງ. ໃນຕົ້ນອາທິດນີ້, ເຈົ້າໜ້າທີ່ທັງສອງຝ່າຍໄດ້ຕົກລົງທີ່ຈະເພີ່ມທະວີຄວາມຮ່ວມມືໃນດ້ານການທ່ອງທ່ຽວ, ກະສິກຳສະອາດ ແລະ ກະອຸດສາຫະກຳປຸງແຕ່ງ ແລະ ການສຶກສາ. ພ້ອມດຽວກັນນັ້ນ, ພາກທຸລະກິດຈາກ ສປປ ລາວ ແລະ ສສ ຫວຽດນາມ ກໍໄດ້ລົງນາມໃນສັນຍາຄູ່ຮ່ວມມື ຂະນະທີ່ສອງເມືອງເຫັນດີໃຫ້ມີການສຶກສາການພັດທະນາຮ້ານອາຫານ ແລະ ກະໂຮງແຮມຫວຽດນາມໃນນະຄອນປາກເຊ ເພື່ອຮອງຮັບຈຳນວນນັກທ່ອງທ່ຽວທີ່ອາດຈະເພີ່ມຂຶ້ນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເປັນຂ່າວດີເລື່ອງຂອງການພັດທະນາແຫຼ່ງທ່ອງທ່ຽວຢູ່ເຂດພາກໃຕ້ຂອງ ສປປ ລາວ ໂດຍບໍລິສັດ ຊັນ ກຣຸບ ຈາກ ສສ ຫວຽດນາມ ນັ້ນເອງ. ຖ້າວ່າເຂົາສົນໃຈມາລົງທຶນແທ້ໆເນາະ ກໍນັບວ່າເປັນຂ່າວດີ ແລະ ກໍເປັນຄວາມໂຊກດີຂອງບ້ານເຮົາ ເພາະວ່າກຸ່ມບໍລິສັດນີ້ເຂົາເຄີຍປະສົບຄວາມສຳເລັດມາແລ້ວໃນບ້ານຂອງເຂົາເນາະ, ເຊິ່ງວ່າແຫຼ່ງທ່ອງທ່ຽວສຳຄັນທີ່ຄົນລາວເຮົາຫຼາຍຄົນກໍເດີນທາງໄປທ່ຽວ ກໍຄືມາຈາກບໍລິສັດດັ່ງກ່າວ. ຄື ສປປ ລາວ ມີແຫຼ່ງທ່ອງທ່ຽວທຳມະຊາດທີ່ໜ້າສົນໃຈຫຼາຍແຫ່ງເນາະ, ແຕ່ວ່າເຮົາເອງບໍ່ສາມາດທີ່ຈະພັດທະນາໃຫ້ມັນໜ້າສົນໃຈໄດ້. ສະນັ້ນ ການປ່ອຍສຳປະທານກໍໜ້າຈະແມ່ນທາງອອກທີ່ດີທີ່ສຸດ, ບໍ່ວ່າຈະເປັນນັກລົງທຶນພາຍໃນ ຫຼືວ່າຕ່າງປະເທດກໍດີເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.